ເດ້ພີ່ນ້ອງເນາະ ມຸມນີ້ ເຈນີ້ເລີຍພີ່ນ້ອງເອີຍເນາະ. ມຸມນີ້ ແຕ່ວ່າເຮົາກໍເລືອກໝ່ອງໄວ້ເນາະ ແຕ່ວ່າບໍ່ຮູ້ວ່າຊິໄດ້ໝ່ອງໃດຫັ້ນແຫຼະ ໝ່ອງເຈາະພີ່ນ້ອງເອີຍເນາະ ນ້ຳໃນເນາະ ແຕ່ຕ້ອງໃຫ້ທາງຊ່າງເພິ່ນຢາມເບິ່ງກ່ອນເນາະ ພີ່ນ້ອງເອີຍ. ກ້ວຍນີ້ກໍຍັງຄືເກົ່າເດ້ພີ່ນ້ອງເອີຍ ແຕ່ວ່ານ້ຳນີ້ມາແລ້ວພີ່ນ້ອງເອີຍເນາະ ເຕັມຖັງເນາະ. ທາງບໍ່ຈິດເພິ່ນໄດ້ສັ່ງຕຽມໄວ້ເມື່ອວານນີ້ ພີ່ນ້ອງ ເພິ່ນກໍມາໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ແຕ່ວານນີ້ເລີຍ ຫຼືວ່າມາສົ່ງເຊົ້ານີ້ບໍ່ ຫຼືວ່າແຕ່ຄືນນີ້ກໍຍັງບໍ່ຮູ້ພີ່ນ້ອງເອີຍເນາະ. ຖືວ່ານ້ຳໃນນີ້ຖືວ່າພ້ອມແລ້ວພີ່ນ້ອງເນາະ ດຽວຈະຖ້າແຕ່ທາງຊ່າງເພິ່ນມາເຈາະພີ່ນ້ອງເອີຍເນາະ ນ້ຳບາດານ ກະລໍລຸ້ນນຳກັນເນາະພີ່ນ້ອງເນາະ ວ່າຊິໄດ້ເບິດຈັກລິດ. ລໍເບິ່ງເນາະ ລໍເບິ່ງ. ເປັນນີ້ໄດ້ຊະ ເລື່ອງນ້ຳເຈາະນ້ຳບາດານເຮົາ ວ່າມື້ອື່ນ ມື້ອື່ນບໍ່? ທີ່ວ່າຊິມາມື້ນີ້ ທາງຊ່າງເຈາະນ້ຳເພິ່ນບໍ່ວ່າງ. ອໍ ຄາວຽກເນາະ ຄາວຽກ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ມີແຕ່ຊິມາເວົ້ານຳອ້າຍໝານນຳພ້ອມແດ່ ຜູ້ທີ່ເຮົາໃຫ້ລາວແກ່ນ້ຳມາແລ້ວ ເອົ້າ ແກ່ນ້ຳ ແກ່ນ້ຳ ແກ່ນ້ຳມາ ຄືງຽບແທ້ວ່າຊັ້ນນະ. ເອີ ເຮົາກໍ ກະປະສານງານເບິ່ງເນາະ ແມ່ນ ປະສານງານກັນພີ່ນ້ອງເອີຍ. ແມ່ນ. ເຕີ ພີ່ນ້ອງເອີຍເນາະ ອັນນີ້ກະມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ມື້ນີ້ກະມາຮອດເຮືອນທາງນ້ອງແຕເພິ່ນພີ່ນ້ອງເອີຍເນາະ. ກະພໍດີວ່າທາງນ້ຳບາດານເພິ່ນບໍ່ໄດ້ມາເຈາະພີ່ນ້ອງເອີຍເນາະ ເປັນມື້ອື່ນພີ່ນ້ອງເອີຍເນາະ. ຫຼືວ່າມື້ໃໝ່ນີ້ແຫຼະພີ່ນ້ອງເອີຍເນາະ ຫຼືວ່າມື້ໃດກໍຊິໄປຕາມໄຖ່ທາງບໍ່ຈິດເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ພໍດີວ່ານ້ຳກະມາແລ້ວພີ່ນ້ອງເນາະ ດຽວຊິພາທາງພໍ່ແມ່ພີ່ນ້ອງ FC ເນາະ ໄປຮັບຊົມນຳກັນພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ກ່ອນອື່ນເນາະ ກໍທາງບ່າວສາລີກໍຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຮັບຊົມຄລິບເນາະ ຊ່ອງທາງບ່າວສາລີເນາະ ແລະກໍໃຫ້ກຳລັງແຮງໃຈເນາະ ຫຼືວ່າບໍ່ກົດຂ້າມໂຄສະນາ ແລະກໍເບິ່ງຄລິບໃຫ້ໂດຍມາຕະຫຼອດເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ມື້ນີ້ກໍມານຳກັນສີ່ຄົນຄືເກົ່າພີ່ນ້ອງເນາະ. ມື້ນີ້ກໍຊິມາຖ່າຍເນາະ ແຕ່ວ່າຊ່າງເພິ່ນບໍ່ໄດ້ມາພີ່ນ້ອງເອີຍ ມື້ນີ້ເນາະ. ມີໃຜຢູ່ເຮືອນບໍ່ເນາະພີ່ນ້ອງ ມື້ນີ້ເນາະ ຄືສົມມຸດ ເຕີ ພີ່ນ້ອງເອີຍເນາະ ໄມ້ຢູ່ກະໂລງກະລ່າງນີ້ກໍໜ້າຊິເປັນຂອງທາງປ້າແກ້ວເນາະ ໄມ້ເຮືອນຂອງທາງປ້າແກ້ວເພິ່ນພີ່ນ້ອງເອີຍເນາະ. ຖືວ່າທາງແມ່ຕູ້ແກ້ວເນາະ ໄມ້ພີ່ນ້ອງເອີຍ ຖືວ່າເປັນທາງນ້ອງແຕບໍ່ ຫຼືວ່າແນວໃດ ເຮົາກໍຍັງບໍ່ຮູ້ພີ່ນ້ອງເອີຍເນາະ. ຄືງຽບຈະໂບຈະເບແທ້ລະພີ່ນ້ອງເອີຍ ມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ມາວັນນີ້ກໍເຮືອນຂອງທາງນ້ອງແຕເພິ່ນກໍແລ້ວໄດ໋ພີ່ນ້ອງ ບັດນີ້ຖືວ່າສຳເລັດເນາະ. ເຫຼືອແຕ່ຖ້າແຕ່ຊ່າງເພິ່ນມາເຮັດເທພື້ນຫັ້ນແຫຼະພີ່ນ້ອງເນາະ ກັບທາງບ່າວແອນເພິ່ນຍັງດຳເນີນການຢູ່ພີ່ນ້ອງເອີຍເນາະ. ຕອນນີ້ໄມ້ ສັງກະສີເພິ່ນກໍມຸງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ວ່າເລື່ອງການເຈາະນ້ຳເຈາະໃນນີ້ ທີ່ຢູ່ມຸມນີ້ນະ ຊິໂອເຄເດ້ພີ່ນ້ອງເນາະ ມຸມນີ້ ເຈນີ້ເລີຍພີ່ນ້ອງເອີຍເນາະ. ມຸມນີ້ ແຕ່ວ່າເຮົາກໍເລືອກໝ່ອງໄວ້ເນາະ ແຕ່ວ່າບໍ່ຮູ້ວ່າຊິໄດ້ໝ່ອງໃດຫັ້ນແຫຼະ ໝ່ອງເຈາະພີ່ນ້ອງເອີຍເນາະ ນ້ຳໃນເນາະ ແຕ່ຕ້ອງໃຫ້ທາງຊ່າງເພິ່ນຢາມເບິ່ງກ່ອນເນາະພີ່ນ້ອງເອີຍ. ກ້ວຍນີ້ກໍຍັງຄືເກົ່າເດ້ພີ່ນ້ອງເອີຍ ແຕ່ວ່ານ້ຳນີ້ມາແລ້ວພີ່ນ້ອງເອີຍເນາະ ເຕັມຖັງເນາະ. ທາງບໍ່ຈິດເພິ່ນໄດ້ສັ່ງຕຽມໄວ້ເມື່ອວານນີ້ພີ່ນ້ອງ ເພິ່ນກໍມາໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ແຕ່ວານນີ້ເລີຍ ຫຼືວ່າມາສົ່ງເຊົ້ານີ້ບໍ່ ຫຼືວ່າແຕ່ຄືນນີ້ກໍຍັງບໍ່ຮູ້ພີ່ນ້ອງເອີຍເນາະ. ຖືວ່ານ້ຳໃນນີ້ຖືວ່າພ້ອມແລ້ວພີ່ນ້ອງເນາະ ດຽວຈະຖ້າແຕ່ທາງຊ່າງເພິ່ນມາເຈາະພີ່ນ້ອງເອີຍເນາະ ນ້ຳບາດານ ກະລໍລຸ້ນນຳກັນເນາະພີ່ນ້ອງເນາະ ວ່າຊິໄດ້ເບິດຈັກລິດເນາະ ຈັກແມັດພີ່ນ້ອງເນາະ ນ້ຳຈັກແມັດ ຈັກແມັດ ນ້ຳຊິແຮງບໍ່ ຫຼືວ່າບໍ່ແຮງພີ່ນ້ອງເອີຍ. ເຈົ້າ ໂອ້ ພີ່ນ້ອງເນາະ ໄດ້ຊິພາທັງພໍ່ແມ່ພີ່ນ້ອງ FC ເນາະ ຂຶ້ນໄປເບິ່ງເທິງໆ ພີ່ນ້ອງເອີຍເນາະ. ອັນນີ້ກະງຽບຈະໂວຈະເວຢູ່ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ. ເຮັດຫຍັງນະ? ເຮັດຫຍັງນະ? ຄລິບກ່ອນຈັກໜ້ອຍ. ເປີດຄລິບບໍ່? ແມ່ຕູ້ແກ້ວລາວຢູ່ບໍ່? ບໍ່ຢູ່ແລ້ວ. ເອີ ລາວໄປວຽກໄປຈັກເນາະ. ເອົາ ພີ່ນ້ອງ ແຕ່ບໍ່ຄຳລາວເປີດຄລິບພີ່ນ້ອງເອີຍເນາະ. ແຕ່ມື້ນີ້ເພິ່ນກະເດ້ພີ່ນ້ອງເນາະ ເພິ່ນກະໃສ່ຂອບພີ່ນ້ອງເນາະ ກັນເວລາຝົນຕົກຝົນລິນເນາະ ຝົນສາດ ກະຊິກັນນ້ຳພີ່ນ້ອງເອີຍເນາະ. ເດີ ຖືວ່າສຳເລັດໃນການມຸງສັງກະສີເນາະພີ່ນ້ອງ ເຫຼືອແຕ່ທາງເທພື້ນ ແລ້ວກະເຮັດຫ້ອງນອນ ແລ້ວກະເຮືອນຄົວພີ່ນ້ອງເອີຍເນາະ. ແລ້ວກະກັບເສົາ ເສົານີ້ແຫຼະພີ່ນ້ອງເນາະ ເສົາຕົວນະ ຍັງເຫຼືອອີກເສົາໜຶ່ງເນາະ ທາງເພິ່ນຍັງສ້າງດຳເນີນການຢູ່ພີ່ນ້ອງເນາະ. ແຕ່ວ່າຫ້ອງນີ້ເພິ່ນເກັບເຄື່ອງລັອກໄວ້ພີ່ນ້ອງເນາະ. ໂທ້ ກະທາງພໍ່ແມ່ພີ່ນ້ອງ FC ເພິ່ນກະແນະນຳຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ກະດີອົກດີໃຈນຳທາງພໍ່ແມ່ພີ່ນ້ອງ FC ເພິ່ນກະໃຫ້ຄວາມສົນກັບທາງເຂດໜອງແຕພີ່ນ້ອງເອີຍ. ຖືວ່າເຮືອນຫຼັງນີ້ເນາະ ຈຸດປະສົງກະທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ກະທາງນ້ອງແຕກັບຜົວພີ່ນ້ອງເອີຍເນາະ. ກະບໍ່ຮູ້ວ່າເພິ່ນເຮັດໃຫ້ໃຜແດ່ເນາະ ຫ້ອງມີສອງຫ້ອງເນາະ ຄືທາງພໍ່ສາລີກະຍັງບໍ່ຮູ້ວ່າເພິ່ນຊິເຮັດໃຫ້ໃຜແດ່ເນາະ. ແຕ່ວ່າສົມມຸດວ່າມີຍາດຕິພີ່ນ້ອງທາງນ້ອງຕຸກ ນ້ອງຕິກ ນ້ອງມິກ ຕັ້ງຫຍັງມາຢູ່ ມາເຊົາມາຫຼິ້ນນຳ ກະນອນຫ້ອງນັ້ນນະພີ່ນ້ອງເອີຍເນາະ. ກະລໍຕາມເບິ່ງເນາະພີ່ນ້ອງເອີຍເນາະ. ຄືຕອນນີ້ກະ ຈັ່ງທີ່ຮູ້ກະທາງນ້ອງເພິ່ນກະຍັງຢູ່ພຸ້ນແຫຼະ ຢູ່ເຮັດວຽກຢູ່ທາງບ້ານຜົວພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມາພຸ້ນແຫຼະ. ບັດມື້ນ້ຳ ມີຫ້ອງນ້ຳ ແລ້ວກະມີນ້ຳບາດານເນາະ ກະນາງນ້ອງເພິ່ນກະຊິມາຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ຮູ້ວ່າຊິຂຶ້ນມື້ໃດພີ່ນ້ອງເອີຍເນາະ ຍັງບໍ່ຮູ້ວ່າເພິ່ນຊິມາມື້ໃດແຫຼະພີ່ນ້ອງເອີຍເນາະ. ແຕ່ວ່າລໍຕິດຕາມນຳກັນເດີພີ່ນ້ອງເດີເນາະ. ຝາກກົດໄລກົດແຊກົດຕິດຕາມນຳກັນພີ່ນ້ອງເອີຍ. ມາຮອດແລ້ວບາດ ປໍ ເສົາເຮືອນນີ້ພີ່ນ້ອງເອີຍເນາະ ທາສີງາມຕ້ອງພີ່ນ້ອງເອີຍ ຄັກກະດີ. ອັນນັ້ນກະເປັນໄມ້ເນາະພີ່ນ້ອງເນາະ ດຽວຊິເບິ່ງ. ອັນນັ້ນກະເປັນໄມ້ຂອງທາງປ້າແກ້ວເນາະພີ່ນ້ອງເນາະ ໄມ້ເຮືອນ ເຮືອນເນາະ. ກະຊິລໍທາງຊ່າງເພິ່ນກ່ອນພີ່ນ້ອງເນາະ ໃສ່ເຮືອນຂອງທາງນ້ອງແຕເພິ່ນແລ້ວ ກະຊິໄດ້ມາເນາະພີ່ນ້ອງເອີຍເນາະ ມາເຮັດຂອງທາງປ້າແກ້ວເນາະພີ່ນ້ອງເອີຍເນາະ. ແລະນະພີ່ນ້ອງເນາະ ປຸກຢູ່ຫັ້ນເລີຍພີ່ນ້ອງເນາະ. ກະເປັນດິນຂອງທາງພະອາຈານເນາະພີ່ນ້ອງເນາະ. ພະອາຈານເພິ່ນໄດ້ຊື້ໄວ້ຕັ້ງແຕ່ຫຼາຍປີທີ່ແລ້ວພີ່ນ້ອງເອີຍເນາະ ຕັ້ງແຕ່ 3 ປີທີ່ແລ້ວເນາະພີ່ນ້ອງເນາະ ຕັ້ງແຕ່ທາງບ່າວສາລີຖ້າໄດ້ມາເຮັດຢູທູບແຫຼະພີ່ນ້ອງເນາະ. 3 ປີ 4 ປີ ປະມານນັ້ນແຫຼະພີ່ນ້ອງເອີຍເນາະ. ຕໍ່ໄປກໍຊິເປັນເຮືອນດອກພີ່ນ້ອງເນາະ ເພິ່ນກຳລັງເລີ່ມປຸກບ້ານສ້າງເຮືອນເນາະພີ່ນ້ອງເນາະ ເລີ່ມຫຼາຍແລ້ວພີ່ນ້ອງເອີຍ. ຕໍ່ໄປກໍຊິມີໝູ່ມີຄູ່ເນາະ ບ້ານໃກ້ເຮືອນຄຽງກໍຊິມ່ວນຊື່ນໂຮແຊວກັນຢູ່ດອກພີ່ນ້ອງເອີຍເນາະ. ທາງຫຼັງກໍຊິເປັນສວນອ້ອຍເນາະ ສວນອ້ອຍ ແລ້ວກໍສວນຢາງເນາະ ຢາງພາລາພີ່ນ້ອງເອີຍເນາະ. ຖືວ່າບັດໃຫຍ່ບັດຫຍັງມາກໍເຮັດວຽກເຮັດງານກໍຢູ່ນີ້ເລີຍເນາະ ກຣີດຢົງກຣີດຢາງນີ້ ໂອ້ຍ ສະບາຍພີ່ນ້ອງເອີຍເນາະ. ຖືວ່າເຮັດວຽກເຮັດງານແຖວບ້ານເຮົາກໍເລີຍໄດ້ເລີຍ ພີ່ນ້ອງເອີຍເນາະ. ບັນຍາກາດລົມເຢັນຊຸຍໆ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທັງບ່າວແອນເພິ່ນ ບ່າວພຽງວ່າຫຍັງ ເພິ່ນບໍ່ມາບໍ່ ຫຼືວ່າເພິ່ນຈະວ່າຈັ່ງໃດພີ່ນ້ອງເນາະ ຫຼືວ່າເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຮູ້ພີ່ນ້ອງ ເພາະວ່າເຮົາຍັງບໍ່ໄດ້ເບິ່ງຄລິບເພິ່ນພີ່ນ້ອງເນາະ. ນນີ້ຮອຍເພິ່ນລາກອັນນັ້ນບໍ່ພີ່ນ້ອງເນາະ ລາກຖັງນ້ຳໄປວານນີ້ເດ້ພີ່ນ້ອງເອີຍເນາະ. ເພິ່ນລາກໄປວານນີ້ພີ່ນ້ອງເອີຍ ແຕ່ວ່າແມ່ຕູ້ແກ້ວລາວບໍ່ຢູ່ ໜ້າຊິໄປເຮັດວຽກ ເຮັດງານຫັ້ນແຫຼະພີ່ນ້ອງ ເພາະວ່າຊ່າງເພິ່ນບໍ່ໄດ້ມາເຮັດພີ່ນ້ອງເອີຍເນາະ. ມາໄວນ້ອງແຕເດີເນາະ ທາງວ່າຊິໄດ້ຈັບໃຈຈະມາແລ້ວ ສີຖະຫຼອກເບິດໄດ໋ນີ້ເນາະ ສີຖະຫຼອກເບິດກ່ອນໄດ໋ນີ້ພີ່ນ້ອງເອີຍເນາະ. ງາມຫຼາຍພີ່ນ້ອງເອີຍ. ໜ້າຈະເປັນ 2 ແມັດຄູນ 2 ແມັດນະ ຫ້ອງພີ່ນ້ອງເອີຍເນາະ. ນີ້ຈະເປັນເຮືອນຄົວໜ້າຈະຢູ່ນີ້ນະພີ່ນ້ອງເອີຍເນາະ ເຮືອນຄົວ. ອໍ ທຳເລດີເດີພີ່ນ້ອງເອີຍເນາະ. ມີຢາງພາລາທາງຫຼັງພີ່ນ້ອງເນາະ ທາງຫຼັງເຮືອນນີ້ຢາງພາລາ. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ນີ້ເຂົ້າມາໄດ້ແຕ່ຫ້ອງນີ້ເດີພີ່ນ້ອງເອີຍ ຫ້ອງນີ້ເພິ່ນລັອກໄວ້ ກະຊິກໍຄືກັນນັ້ນແຫຼະພີ່ນ້ອງເອີຍເນາະ. ຕົວນີ້ເພິ່ນລັອກໄວ້ ເຂົ້າບໍ່ໄດ້ພີ່ນ້ອງເອີຍ. ແຕ່ວ່າຫ້ອງນີ້ເພິ່ນເປີດໃຫ້ເຂົ້າມາເບິ່ງໄດ້ເນາະ ແຕ່ວ່າຊ່າງເພິ່ນເຮັດວຽກເຮັດງານ ບໍ່ໄດ້ຂຶ້ນຫຼັງໂຄງຫຼັງຄາຫັ້ນນະພີ່ນ້ອງເອີຍເນາະ. ມຸງສັງກະສີມື້ວານເນາະ ດຽວລັອກໄວ້ໃຫ້ເພິ່ນກ່ອນ. ພີ່ນ້ອງເອີຍເນາະ ແຕ່ວ່າທາງເຮືອນຂອງທາງປ້າແກ້ວນີ້ຍັງບໍ່ຮູ້ວ່າເພິ່ນຊິເຮັດໃນຂະໜາດໃດໃດພີ່ນ້ອງເອີຍເນາະ ບໍ່ຮູ້ວ່າຊິເຮັດຈັກແມັດຈັກແມັດ ແຕ່ວ່າເສົາເພິ່ນນີ້ກໍປະມານ 2 ເຖິງ 3 ແມັດໄດ້ພີ່ນ້ອງເອີຍເນາະ. ຮະ ຈົ່ມໄປຊີ້ແລ້ວ ຂ້ອຍກໍຈັກຊິເວົ້ານຳໃຜ ອຸ້ມອິ້ມຢູ່ພີ່ນ້ອງເອີຍເນາະ. ແຍ່ ທັງດີໃຈນຳນ້ອງເຕເພິ່ນໄດ໋ພີ່ນ້ອງເນາະ ເພິ່ນກະຖ້າຂຶ້ນມາເຮືອນງາມຢູ່ພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງເພິ່ນກໍຄືວ່າແຫຼະ ຄັນຊິມາຕອນນີ້ກໍຍັງບໍ່ມີນ້ຳ ພຸ້ນແຫຼະ ນ້ຳໃນແລ້ວ ແມ່ນ ແຕ່ວ່າເຮືອນຄົວແລ້ວ ຫຼືເຮືອນຫຍັງແລ້ວກໍໄຄແນ່ເນາະ. ແຕ່ວ່າເສົາພຸ້ນນີ້ຊິໃຊ້ຢູ່ເດ້ ຂ້ອຍວ່າເນາະ ວ່າຊັ້ນເດເນາະ. ຍັງອີກເສົາໜຶ່ງ ເສົາຄົວເນາະ. ແມ່ນ ທີນີ້ວ່າທາງໝໍເອນເພິ່ນຍັງສັ່ງໄວ້ຢູ່ວ່າຊັ້ນ. ອັນນີ້ເປັນບ່ອນຫ້ອງນອນ ຂອງລູກ ວ່າທຳເລດີເດ້ພີ່ນ້ອງເອີຍເນາະ. ເວລາເປັນຫັ້ນເປັນນີ້ຄືນ ເອົາແຫຼະ ຂຶ້ນນອກຂຶ້ນ ໄປນອນຢູ່ເທິງ ໄປນອນຢູ່ຕາລາງ ມີ ເພາະວ່າມີເຮືອນຢູ່ຂ້າງຕາລາງເນາະ. ເຮັດຫ້ອງໄວ້ເດັດ. ຈ້ະ ມືດຝົນມາ ເຮົາວ່າຊິລອງອັນ ເຮືອນໃໝ່ບໍ່ຈັກເນາະ ລອງຫຼັງຄາໃໝ່ຈັກ ຕະກີ້ລອງແລ້ວ ແຕ່ວ່າຍັງບໍ່ນັ້ນປານໃດ ບໍ່ແຮງປານໃດເດ້. ຄັກກະດີເນາະ. ມາເດີ ມາເດີເນາະ ສະບາຍດີເດີ. ສະບາຍດີ. ມາ ຂຶ້ນມາເວົ້ານຳຂ້ອຍແດ່ນີ້. ຂຶ້ນອີກບໍ່ຂ້ອຍກໍໄດ້. ມາກໍພໍດີຖືກຊ່ວງທີ່ວ່າບໍ່ມີໃຜພີ່ນ້ອງເອີຍເນາະ. ຊ່າງເພິ່ນບໍ່ ຖາມທາງອັນແມ່ຕູ້ນັ້ນລາວວ່າ ຈັ່ງໃດກໍ ອັນບ່າວແອນລາວມາແລ້ວ. ອໍ ບ່າວແອນເພິ່ນມາແລ້ວ. ມາແລ້ວກໍເມືອແລ້ວ. ໜ້າຊິແມ່ນອັນມາວ່າເລື່ອງຊິເຈາະນ້ຳນີ້ບໍ່ຈັກ. ດຽວເລື່ອງນ້ຳນີ້ ແມ່ນ ຕ້ອງໄປຖາມທາງບໍ່ຈິດອີກເທື່ອໜຶ່ງເນາະ ແມ່ນ ວ່າເພິ່ນຊິເຈາະມື້ໃດ ຫຼືວ່າມື້ອື່ນບໍ່ ຫຼືວ່າມື້ຮືຫຼືບໍ່ ຫຼືວ່າແນວໃດ? ເປັນມື້ອື່ນ. ມື້ອື່ນບໍ່? ນີ້ຢູ່ຂ່າວຕອນທາງເພິ່ນເວົ້າທາງວ່າມື້ອື່ນ. ມື້ນີ້ນະ ອີຫຍັງແຫຼະ ຊ່າງເພິ່ນ ອີຫຍັງ ຈັກເພິ່ນຄາຫຍັງແຫຼະ ຄາວຽກບໍ່? ທາງເພິ່ນຄາວຽກກໍເລີຍ ແຕ່ວ່າປ່ຽນແຜນແດ່. ເລື່ອງນ້ຳເຮົານີ້ມາແລ້ວເນາະ ມາຮຽບຮ້ອຍ ຢູ່ໃນອັນລົດໄຖພຸ້ນນະ ສອງກະພຸຍ ຢູ່ນີ້ ສອງອັນນີ້ ເບິດແລ້ວບໍ່ ຫຼືວ່າເທົ່ານີ້? ບໍ່ແລ້ວ ຍັງຢູ່ໃນລົດໄຖ ຍັງລົດໄຖສອງອີກພຸ້ນອີກ. ເພິ່ນຍັງບໍ່ທັນໄດ້ແກ່ມາເດ້. ໂດຍ ໂດຍ ກຳລັງເປັ່ງໃສ່ຢູ່ຊັ້ນ ຕູ້ລາວເວົ້າກິນ ຂຶ້ນມາເທິງພີ້ເຢັນຄັກເນາະ ເຢັນເດ້ ບໍ່ ນີ້ຂ້ອຍຈະນັ່ງເທິງນີ້ ເຢັນຈ່ອຍເຈ້ຍ ແມ່ຕູ້ແກ້ວກໍບໍ່ຢູ່ ເໝືອນ ລາວໄປໃສ? ຈັ່ງວ່າຂ້ອຍກໍ ເຮົາກໍມານຳກັນເນາະ ຫາກິນ ຢ້ານໄປຫາກິນລາວນະເບິ່ງ. ລາວກໍຊິອາໄສໃຜ ລາວກໍໄດ້ຢູ່ກັບຫຼານ ກໍຫຼານຄືຮູ້ຫັ້ນແຫຼະລາວວ່າ ຫຼານກໍ 50 50 ພໍດີ 100 ນະ. ວ່າບໍ່ເຕັມ 100 50 50 ບໍ່? 50 50 ເດ້ ບວກກັນເປັນ 5 ເປັນ 100 ໜຶ່ງພໍດີ. ເນຍໄປຫາກິນລາວກໍໄດ້ ປົກກະຕິ ຕາມພາສາເນາະ. ແຕ່ກີ້ແຕ່ກ່ອນກໍຢູ່ນຳກັນກັບພໍ່ຕູ້. ເຮົາຖາມມື້ວານນີ້ເນາະ ແຕ່ວ່າພໍເປັນພະຍາດພະຍາມາແລ້ວກໍຈາກໄປ. ຊິເອົາແຕ່ໝາກກ້ວຍໄດ້ຂ້ອຍ. ເອີ ສຸກເລີຍ ເຫຼືອງ ເຫຼືອງ ເຫຼືອງໝາກອັນແດດບໍ່ເນາະ? ເອີ ແດດເຜົາ ມີກົກເອົາຊື່ ກົກຢູ່ຕິ. ເອີ ນັ້ນໄງ ກົກໆ ເຄືອເອົາຊື່. ເອີ ພໍເອົານີ້ໄວ້ຢູ່ໄດ້ເນາະ ນີ້. ແຕ່ກີ້ມັນເປັນດົງ. ເດ້ ເສົາຕົວນີ້ບໍ່ໄດ້ບໍ່ຈັກເຫັນເນາະ. ເສົາຕົວນີ້ໄດ້ ບໍ່ໄດ້ດອກ. ຮະ? ໄຟໄໝ້ ໄຟໄໝ້ເພິ່ນບໍ່ເອົາບໍ່? ໄຟໄໝ້ ຫຼືວ່າເພິ່ນຍັງຊິເອົາຢູ່ບໍ່? ບໍ່ເອົາຕິ ເພິ່ນບັກ ເພິ່ນນັ້ນຖິ້ມແລ້ວນະ. ເສົາມັນໄຟໄໝ້ເດ້. ແຕ່ກີ້ນີ້ມັນຊິເປັນດົງກ້ວຍເບິດ ເຫັນບໍ່ ກະຕໍນະ. ແຖວຫອກໄປເຮືອນພີ້ ຕາລາງເຮືອນ ເປັນດົງກ້ວຍ. ມີເບິດ ເພິ່ນປູກເດ້ແຕ່ກີ້ ປູກປະໄວ້ນະເນາະ. ປູກມັນເປັນສວນເປັນຫຍັງນັ້ນແຫຼະ. ນີ້ເປັນທາງຕັດອອກເນາະ ເຮັດເຮືອນເຮັດຊານແລ້ວກໍທາງຕັດອອກບາດ. ອ້າວ ດີມຸກດີໃຈນຳນ້ອງກະແຕ ມາຢູ່ພີ້ແລ້ວກໍຊອກຫາເຮັດວຽກເຮັດຢູ່ທາງນີ້ບາດ. ໄດ້ວຽກເຮັດກໍພໍແລ້ວ ຂ້ອຍວ່າຢູ່ນະ. ຢາງພາລາມີຢູ່. ແມ່ນບໍ່ ສວນ? ເອີ ຢາງພາລາເລີຍນະ ນີ້ເບື້ອງຫຼັງກໍຢາງພາລາຂ້າງຫຼັງນະ. ບໍ່? ຢາງພາລານະ ໂອ້ຍ ສະບາຍເລີຍ ເຮັດວຽກໃກ້ເຮືອນເລີຍ. ເອົາມາແລ້ວກໍທ່ຽວມາເຮືອນຕິ. ແມ່ນ ກິນເຂົ້າກິນນ້ຳມາທ່ຽວມາເຮືອນຊິສະບາຍ ພີ່ນ້ອງເອີຍ ກຣີດຢາງ. ຂາເທິງຄືຊິສະບາຍແຫຼະ ພີ່ນ້ອງເນາະ. ພໍດີ ບໍ່ໃຫຍ່ບໍ່ນ້ອຍ ພີ່ນ້ອງ ພໍດີງາມ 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 ພໍດີຢູ່ ພີ່ນ້ອງເອີຍນະ ເຮືອນຊານ. ກັບໄມ້ອັນນີ້ກໍເປັນສີດຽວກັນເຈົ້ານີ້. ຫຶ? ສີເທົາບໍ່? ເພິ່ນໃຫ້ສີຫຍັງວະ? ກິນບໍ່? ສີກິນ ກິນນັ້ນເນາະ ແມ່ນບໍ່ ພີ່ນ້ອງເອີຍເນາະ? ສີກິນບໍ່ ຫຼືວ່າສີເທົາ? ອຶ່ງຫຼາຍຈັກເທື່ອນີ້ເນາະ. ມັນກໍງາມໄປອີກແບບເລີຍເນາະ ມັນກໍງາມໄປຕາມແບບໄມ້ເດ້. ກ່ຽວກັບການຕົກແຕ່ງຄົນເຮົານີ້ເນາະ. ແມ່ນ ຄົນຢູ່ ແຕ່ວ່າເອົາມາປັບປຸງໃຫ້ມັນໄດ້ຫັ້ນນະ ພີ່ນ້ອງ. ແມ່ນ ຄືທາງໃນນີ້ກໍຄືກັນນີ້ ທາງໃນນີ້ ແຕ່ວ່າເພິ່ນບໍ່ໄດ້ຕອກຕາມເສົາເດ້ ນີ້ແຫຼະພີ່ນ້ອງເນາະ. ເພິ່ນເຮັດແບບຕ່າງຫາກ ໃສ່ເສັ້ນແບບຕ່າງຫາກນະເນາະ. ໃສ່ເສັ້ນແບບຕ່າງຫາກເລີຍ ນີ້ເສົາຄົນອັນນີ້ ແຕ່ວ່າກໍບໍ່ໄດ້ຕອກເສັ້ນໃສ່ນີ້ເນາະ. ແມ່ນ ໃສ່ໃຫ້ມັນຊື່ເລີຍ ຕັ້ງເສັ້ນໃໝ່ນະວ່າເນາະ. ແມ່ນ ກໍງາມອີກແບບ. ເອີ ວ່າກັນຂຶ້ນຢູ່ນຳຊ່າງນະ ເຮືອນຊິງາມບໍ່ງາມກໍຂຶ້ນຢູ່ນຳຊ່າງ. ມີໄຟຟ້າຄົບນີ້ ເດ້ ໄຟຟ້າມັນກໍດຶງມາຫັ້ນເດ້ເນາະ. ເດ້ ຄຳວ່າ ຫຼືວ່າໃສ່ໂຊລາເຊວບໍ່? ໄມ້ເດ້. ເອົາໄມ້ໂຊລາ. ບໍ່ໄດ້ກົບບໍ່? ບໍ່ເດ້ ບໍ່ໄດ້ກົບ. ໜ້າຊິມີເຄື່ອງໃຫຍ່ຕົວນະ ເຄີຍລອງໄວ້ ມີບໍ່ ບໍ່ຄຳ ສ່ອງດູ. ຈ່ອຍເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ຮະ? ຈົບແລ້ວ ຈົບແລ້ວຂ້ອຍ. ເວົ້າຢູ່ຜູ້ດຽວພ້ອມນີ້ ທາງພໍ່ແມ່ພີ່ນ້ອງ FC ເພິ່ນຄືຊິວ່າ ເອົ້າ ຄືຈົ່ມຢູ່ຜູ້ດຽວວ່າຊັ້ນ. ເພາະວ່າເຮົາມາແຕ່ລະມື້ກໍບໍ່ໄດ້ມີໃຜ ສົມມຸດວ່າເຈົ້າຂອງເຮືອນເພິ່ນຢູ່ ຄືນ້ອງແຕຢູ່ນີ້ ກໍພໍໄດ້ປາກໄດ້ເວົ້ານຳນ້ອງແຕເພິ່ນເນາະ. ໄດ້ເວົ້າຖາມໄຖ່ກັນອີກ ເວົ້າໄປອຸ້ມໆແຫຼະ. ເວົ້າຜູ້ດຽວບັດນີ້ເນາະ ທີ່ວ່າ ເອົ້າ ບ່າວສາລີຄືເວົ້າຫຼາຍແທ້ ບັນຍາຍໄປຜູ້ດຽວວ່າຊັ້ນນະ ພີ່ນ້ອງເອີຍ. ກໍຄືຈັ່ງເຮົາຮູ້ແຫຼະພີ່ນ້ອງເນາະ ທາງນ້ອງແຕເພິ່ນກໍ ຢູ່ພຸ້ນແຫຼະເນາະ ຍັງປາກຊ່ອງບໍ່? ແມ່ນ ພຸ້ນແຫຼະ. ປາກຊ່ອງ ບ້ານຜົວ ຢູ່ບ້ານຜົວພຸ້ນແຫຼະພີ່ນ້ອງເອີຍເນາະ. ໄປ ຊິໄດ້ກໍຊິລົງໄປຖາມທາງບ່າວຈິດເພິ່ນເພີ່ມເຕີມເນາະ. ເພິ່ນກໍຊິໄປຄືກັນແຫຼະ. ໄປ ຕ້ອງຖາມບ່າວຈິດເພິ່ນເພີ່ມເຕີມພີ່ນ້ອງເອີຍ ເປັນແນວໃດ? ຫຼືວ່າໄມ້ອັນນີ້ເພິ່ນຫຍັງ ແມ່ຕູ້ບອນບໍ່ເນາະ ແມ່ຕູ້ແກ້ວບໍ່ເນາະ? ກະມີຫຼາຍທ່ານເນາະພີ່ນ້ອງເນາະ ທາງພໍ່ແມ່ພີ່ນ້ອງ FC ເພິ່ນກະຄອມເມັນມາເນາະ ວ່າບ້ານທາງຂອງນ້ອງ ຂອງບ່າວພາມີເນາະ ຊ່າງຢູ່ທາງບ້ານບ່າວພາມີໄກບໍ່ກັບທາງນີ້ຫັ້ນນະພີ່ນ້ອງເນາະ. ໂອ້ ກໍຖືວ່າໄກເຕີບໄດ໋ພີ່ນ້ອງເນາະ ຄົນລະໝ່ອງຄົນລະບ່ອນເນາະ ຄົນລະເຂດເລີຍເດ້ ຄົນລະເຂດພີ່ນ້ອງເອີຍເນາະ. ນັ້ນກໍຢູ່ທາງບ້ານພູຊິມເນາະ. ແມ່ນໆ ຕົວນີ້ກໍຕ່າງຫາກໄດ໋ພີ່ນ້ອງເອີຍ. ຢູ່ຄົນລະໂຊນ ຄົນລະໂຊນ. ນີ້ກໍທາງບ້ານນາຊາຍພີ່ນ້ອງ ແມ່ນບໍ່ ບ້ານຫຍັງເກາະນີ້ ບ້ານດົງໝາກງຽວ. ແລ້ວບໍ່ຈິດນະ ຈິດເອີຍ. ໂທ້ ພີ່ນ້ອງເອີຍ. ໂອ້ຍ ມັນເຂົ້າໄປກິນເຈີ ໂອ້ຍ ຫຍັງນະ ມາ ພໍ່ພາສະໂລກແທ້ນີ້. ໂອ້ ພໍ່ພາສະໂລກແທ້ ໄກ່ ອັນແມງວັນກິນກາເຟ. ຊື້ກາເຟແມງວັນກິນບໍ່? ສະບາຍດີເດີ. ໄດ້ກໍນອນ ນອນ ໄດ້ກໍນອນ ບໍ່ໄດ້ກິນຊ້ຳບັດນີ້ ແມງວັນເຂົ້າໄດ້. ໃສແມງວັນນະ? ໄປແລ້ວ ສະບາຍດີ ສະບາຍດີເດີ. ກໍ ສະໝ້ອຍມື້ນີ້ ບໍ່ມີໃຜຢູ່ ແມ່ນ ລາວໄປຫາແນວກິນມາແລ້ວ. ແມ່ນເຈົ້ານອນທັບຫູເຈົ້າຂອງບໍ່ຈັກ? ນອນຈົນກົນກຸກກອກ ຊິເວົ້າຢູ່ຕິ. ໂອ້ຍເນາະ ນອນເນາະ ໂອເຄ ກໍບໍ່ໄດ້ກິນຊ້ຳ. ໂອ້ ເສຍດາຍເດ້. ຖາມອັນນັ້ນລາວວ່າ ນະ ນ້ຳເຂົາເຈົ້າແກ່ໄວ້ນຳລົດຫັ້ນສອງຖັງ ສອງປຸຍ ຍັງບໍ່ທັນໄດ້ແກ່ມາ. ໃສ່ ເບິ່ງ ເອົາໄປເຂົ້າຫ້ອງນ້ຳກ່ອນ. ໂດຍ ໂດຍ ໂດຍ. ລໍເບິ່ງເນາະ ລໍເບິ່ງ. ເປັນນີ້ໄດ້ຊະ ເລື່ອງນ້ຳ ເຈາະນ້ຳບາດານເຮົາ ວ່າມື້ອື່ນ ມື້ອື່ນບໍ່? ທີ່ວ່າຊິມາມື້ນີ້ ທາງຊ່າງເຈາະນ້ຳເພິ່ນບໍ່ວ່າງ. ອໍ ຄາວຽກເນາະ ຄາວຽກ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ມີແຕ່ຊິມາເວົ້ານຳອ້າຍໝານນຳພ້ອມແດ່ ຜູ້ທີ່ເຮົາໃຫ້ລາວແກ່ນ້ຳມາແລ້ວ ເອົ້າ ແກ່ນ້ຳ ແກ່ນ້ຳ ແກ່ນ້ຳມາ ຄືງຽບແທ້ວ່າຊັ້ນນະ. ເອີ ເຮົາກໍ ກະປະສານງານເບິ່ງເນາະ ແມ່ນ ປະສານງານກັນພີ່ນ້ອງເອີຍ. ໂອ້ຍ ໂອ້ຍເນາະ ມີຕູ້ກຽບບໍ່ຢູ່ ສະໝ້ອຍ ລາວໄປຫາຢູ່ຫາກິນແລ້ວພຸ້ນແຫຼະ. ຂໍເຂົ້າຫ້ອງນ້ຳ. ໃນຫ້ອງນ້ຳລາວເກັບຂອງເລີຍນະ. ລາວບໍ່ໄດ້ໃຊ້ເທື່ອໃດ ບໍ່ມີນ້ຳລາວ ລາວບໍ່ໄດ້ໃຊ້. ເອີ ບໍ່ມີນ້ຳ ເລີຍເຮັດແລ້ວລາວ ຜູ້ໃດບໍ່ຈິດເລີຍ ປ່າຂຽວພຸ້ນແຫຼະ ເນາະ. ແມ່ນ ຫ້ອງນ້ຳຂຽວບໍ່? ຫ້ອງນ້ຳຂຽວ ປ່າຂຽວ. ໂອເຄ ສະໄປ ໄປເນາະ. ໂອເຄ ໂອເຄ ໄປ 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 ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ລຳລາໄປກ່ອນເນາະ ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ອັນໃດເວົ້າບໍ່ຖືກບໍ່ຄວນຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສະບາຍດີ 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 ສະບາຍດີ.